ກິນມາຫຼາຍໂຕ ກິນມາຫຼາຍຢ່າງ ເຮັດຈັ່ງໃດນ້ຳນົມກໍບໍ່ມີໃຫ້ລູກກິນ. ກິນມາຮ້ອຍແປດຢ່າງແລ້ວ ອັນໃດທີ່ເຂົາວ່າດີ ຊື້ມາກິນຈົນເບິດ ນ້ຳນົມກໍຍັງບໍ່ມາ. ຢຸດກ່ອນແມ່ໆ ສະຕິ ຢຸດກ່ອນ. ກ່ອນເຮົາຊິຊື້ຫຍັງກິນແຕ່ລະຢ່າງຫັ້ນນະ ເຮົາຕ້ອງເບິ່ງປັດໄຈຮ່າງກາຍເຮົາກ່ອນ. ຮ່າງກາຍເຮົາຕ້ອງເຂົ້າໃຈວ່າກົນໄກການຜະລິດນ້ຳນົມຂອງແມ່ຫຼັງເກີດ ຕ້ອງແມ່ນໃຫ້ລູກດູດກະຕຸ້ນ ຫຼື ແມ່ປ້ຳກະຕຸ້ນ ເພື່ອໃຫ້ຮ່າງກາຍຮັບຮູ້ການຜະລິດນ້ຳນົມອອກມາທຸກ 2 ຊົ່ວໂມງ ຕາມການກິນຂອງລູກ. ແຕ່ແມ່ໃຫ້ລູກດູດຮອດປານນັ້ນ ແບບນັ້ນບໍ່? ທຸກ 2 ຊົ່ວໂມງລູກຕື່ນມາກິນບໍ່? ແລ້ວຖ້າລູກບໍ່ຕື່ນມາກິນ ແມ່ປ້ຳບໍ່? ແລ້ວຖ້າແມ່ປ້ຳເດ ແມ່ປ້ຳຕົງໂມງຕົງເວລາ ປ້ຳຖືກວິທີບໍ່? ຫຼືໃຫ້ລູກເຂົ້າເຕົ້າດູດຖືກທ່າບໍ່ ຖືກວິທີບໍ່? ເຮົາຕ້ອງມາເບິ່ງສຶກສາໂຕນີ້ກ່ອນ ກ່ອນເຮົາຊິໄປສັນຫາມາແບບຮ້ອຍແປດຢ່າງ ຜູ້ໃດວ່າດີກໍກິນ ກິນ ກິນ. ເຈົ້າລອງຄິດພາບວ່ານ້ຳປະປານີ້ນະ ມັນມີຢູ່ໃນທໍ່ໃນກອກມັນຢູ່ແຫຼະ ແຕ່ເຮົາບໍ່ເປີດກອກອອກມາໃຊ້ ແຕ່ເຮົາພະຍາຍາມໄປແຕ່ຂະຫຍາຍທໍ່ໃຫ້ມັນໃຫຍ່ຂຶ້ນ ນ້ຳມັນກໍບໍ່ໄຫຼອອກມາໃຫ້ເຮົາໃຊ້ ກໍເໝືອນນ້ຳນົມ. ເຮົາໄປຫາຮ້ອຍແປດຢ່າງມາກິນ ແຕ່ເຮົາບໍ່ລະບາຍນ້ຳນົມເຮົາອອກ ໃຫ້ຮ່າງກາຍມັນໄດ້ມີການກະຕຸ້ນ ໃຫ້ຮ່າງກາຍມັນໄດ້ມີການຮັບຮູ້ວ່າຕ້ອງຜະລິດນ້ຳນົມອອກມາ ຕ້ອງລະບາຍນ້ຳນົມອອກມາ. ຮ່າງກາຍມັນກໍຈະໂອໂຕ້ເລີຍ ມັນກໍຈະຢຸດການຜະລິດນ້ຳນົມເລີຍ. ດັ່ງນັ້ນແມ່ທີ່ວ່າຊິສັນຫາມາຮ້ອຍແປດຢ່າງມາກິນຫັ້ນນະ ມາເບິ່ງວິທີການກ່ອນວ່າເຮົາໃຫ້ລູກດູດເຕົ້າຖືກທ່າບໍ່ ໃຫ້ຖືກວິທີບໍ່ ລູກຄາບຮອດລານນົມບໍ່ ແລ້ວເວລາລູກດູດ ລູກດູດຄ່ອຍດູດແຜ່ວບໍ່ ຫຼືວ່າດູດແຮງ ຫຼືວ່າດູດແລ້ວລູກເຮົາສະຫຼັບຂ້າງໄປທັນທີເລີຍ ລູກດູດຂ້າງນີ້ໄດ້ 5 ນາທີ ມາສະຫຼັບເລີຍ ມາໃຫ້ລູກອີກຂ້າງໜຶ່ງ ແບບນີ້ນ້ຳນົມແມ່ກໍບໍ່ເພີ່ມ. ຫຼືຖ້າແມ່ປ້ຳເດ ປ້ຳໆໄປແລ້ວ ໂອ້ຍ 10 ນາທີນ້ຳນົມບໍ່ຍ່ອຍແລ້ວ ຢຸດປ້ຳ ອັນນີ້ນ້ຳນົມກໍບໍ່ເພີ່ມ. ຮ່າງກາຍເຮົາຊິຮັບຮູ້ການກະຕຸ້ນນ້ຳນົມ ແລະ ຜະລິດນ້ຳນົມໄດ້ດີ ຄືຕ້ອງທຸກ 2 ຊົ່ວໂມງ ຄັ້ງລະ 20 ຫາ 30 ນາທີ. ແລະ ບວກກັບປັດໄຈອື່ນໆ ເຊັ່ນ ໃຈແມ່ມີຄວາມສຸກບໍ່? ແມ່ກິນນ້ຳຫຼາຍບໍ່? ນ້ຳລ້ານະ ຂໍເປັນນ້ຳລ້າ ເພາະວ່າຮ່າງກາຍຄົນເຮົານະຕ້ອງການນ້ຳທີ່ສະອາດ ບໍ່ແມ່ນນ້ຳຢາ ນ້ຳຕົ້ມ ນ້ຳນັ້ນນ້ຳນີ້ ເອົາມາເໝົາລວມວ່າຕົວເອງກິນນ້ຳຫຼາຍ ບໍ່ເອົາເນາະ. ຮ່າງກາຍຄົນເຮົາທີ່ຕ້ອງການທີ່ສຸດຄືນ້ຳທີ່ສະອາດ. ເຮົາກໍກິນນ້ຳໄດ້ຫຼາຍບໍ່? ກິນມື້ໜຶ່ງຮອດສາມສີ່ຕຸກຫົວເສືອ ແລ້ວກິນນ້ຳຖືກວິທີບໍ່? ກິນນ້ຳຕ້ອງຄ່ອຍໆຈິບ ກິນດຸໆ ບໍ່ແມ່ນວ່າຊິກິນບາດດຽວສອງຈອກສາມຈອກ ເປັນຖ້ວຍເປັນແອ່ງໃຫຍ່ໆບາດດຽວ ແບບນັ້ນໄຕເຈົ້າມັນຈະທຳງານໜັກ ແມ່ກໍຊິແຮ່ງເມື່ອຍຕື່ມອີກ. ຄືສຳລັບແມ່ໃດທີ່ວ່າທັກມາປຶກສາແມ່ເປົ້າຫັ້ນນະ ແມ່ເປົ້າ ບໍ່ແມ່ນວ່າທັກມາປຸບແມ່ເປົ້າຊິໂຍນວ່າ ເອີ ເຈົ້າຕ້ອງກິນພິມນະ ເຈົ້າຊິໄດ້ມີນ້ຳນົມ. ບໍ່, ບາງຄົນນະຈົນລຳຄານວ່າແມ່ເປົ້າຖາມຫຼາຍ. ທີ່ຖາມຍ້ອນວ່າຫຍັງ? ຊິໄດ້ແກ້ໃຫ້ເຈົ້າຖືກຈຸດ. ສົມມຸດວ່າເຈົ້າວ່າເຈົ້າກິນມາຮ້ອຍແປດຢ່າງແລ້ວ ນ້ຳນົມເຈົ້າມັນບໍ່ເພີ່ມ, ຂ້ອຍກໍຕ້ອງຖາມວ່າເຈົ້າປ້ຳແບບໃດ? ເຈົ້າໃຫ້ລູກດູດເຕົ້າແບບໃດ? ລາຍລະອຽດ ວິທີການ ເຮົາຕ້ອງຖາມຈີ້ມ ເພື່ອວ່າເຮົາຊິໄດ້ຮູ້ວ່າ ເອີ ເຈົ້າເຮັດແບບນີ້ ເຈົ້າປ້ຳແບບນີ້ບໍ່ຖືກເດີ, ເຈົ້າໃຫ້ລູກດູດເຕົ້າແບບນີ້ບໍ່ຖືກ, ເຈົ້າຕ້ອງເຮັດແບບນີ້. ແລະ ເຈົ້າຢ່າກິນຢາພິມໄປຊ່ວຍບຳລຸງນ້ຳນົມໄດ້ ເພາະວ່າຕົວຢາພິມເອງມັນຈະມີລິດ ມີນ້ຳນົມລາຊະສີ ຊ່ວຍໃນເລື່ອງຂອງບຳລຸງນ້ຳນົມ, ກະຕຸ້ນຮ່າງກາຍແມ່ຜະລິດນ້ຳນົມຂຶ້ນ, ບວກກັບຕຳລັບຢາມີລິດຮ້ອນ ຈະຊ່ວຍເລັ່ງການເຜົາຜານ ແລະ ຜະລິດນ້ຳນົມໃຫ້ແມ່ໄດ້ດີຂຶ້ນ. ດັ່ງນັ້ນ ຖ້າວ່າແມ່ທີ່ວ່າທັກມາປຶກສາແມ່ເປົ້າ ຫຼືວ່າມີບັນຫານ້ຳນົມຫັ້ນນະ, ຖ້າເຈີແມ່ເປົ້າຖາມຫຼາຍ ກໍຢ່າສູ່ຟ້າວແບບຖອດໃຈ, ຢ່າສູ່ວ່າ ໂອ້ຍ ຊິມາຖາມມາຈີ້ມຫຍັງ. ຄືຂ້ອຍຖາມ ກໍເໝືອນເຮົາໄປຫາໝໍ, ໝໍກໍຈະຊັກປະຫວັດ ວ່າເຮົາໄປເຮັດຫຍັງມາ, ເຮົາອີ່ຫຍັງແດ່ ເຮົາຈຶ່ງມີອາການແບບນີ້, ເຮົາກິນຫຍັງມາແດ່. ກໍເໝືອນກັນ ແມ່ຖາມມາ ເຈົ້າມາຍິງເປົ້າວ່າ ເອີ ຂ້ອຍຢາກມີນ້ຳນົມ, ຂ້ອຍຊິເຮັດແບບໃດ? ຂ້ອຍກໍຕ້ອງຖາມວ່າທີ່ຜ່ານມາເຈົ້າເຮັດແບບໃດ? ຖ້າເຈົ້າເຮັດຜ່ານມາຖືກວິທີແລ້ວ ແຕ່ນ້ຳນົມເຈົ້າມັນບໍ່ເພີ່ມ, ຂ້ອຍກໍຊິແນະນຳວ່າເຈົ້າກິນຢາຕົວນີ້ໄປກະຕຸ້ນ ແລະ ປະຕິບັດເໝືອນເດີມແບບທີ່ເຈົ້າເຮັດຜ່ານມາ ແລະ ຮ່າງກາຍເຈົ້າມັນຈະຄ່ອຍໆຜະລິດນ້ຳນົມຂຶ້ນມາ. ແຕ່ຖ້າເຈົ້າວ່າ ເອີ ຂ້ອຍກິນແຕ່ຢາ ກິນແຕ່ຢາ ແຕ່ຂ້ອຍບໍ່ໄດ້ມີການລະບາຍເລີຍ, ແມ່ເປົ້າກໍຊິໄດ້ແນະນຳວິທີການລະບາຍນ້ຳນົມອອກມາໃຫ້ມັນຖືກກັບຊີວິດ ການໃຊ້ຊີວິດປະຈຳວັນຂອງເຮົາ. ດັ່ງນັ້ນ ແມ່ໃດທີ່ວ່າທັກມາປຶກສາແມ່ເປົ້າ ຢ່າຟ້າວລຳຄານກັນເດີ, ແມ່ເປົ້າອາດຊິສອບຖາມລາຍລະອຽດຈີ້ມຫຼາຍແດ່, ແຕ່ກໍເພື່ອຜົນປະໂຫຍດຂອງແມ່ໆເອງ. ເພື່ອວ່າຫຍັງ? ຢູ່ຊື່ໆ ເຮົາຊິໄປຍັດແຕ່ຢາໃຫ້ລູກຄ້າກິນ ໃຫ້ແມ່ໆກິນບໍ່ໄດ້ ໂດຍທີ່ເຮົາບໍ່ຮູ້ທີ່ມາທີ່ໄປ ບໍ່ຮູ້ອາການຂອງແມ່ເລີຍ. ກິນແລ້ວໄປ ເອົາໄປເອົາມາ ໄປກິນໄດ້ 2 ທິດ 3 ທິດ ໂອ້ຍ ບໍ່ຮູ້ສຶກຜົນນະ ນູ້ນນີ້ນັ້ນ ມັນບໍ່ມາ. ບາງທີມັນບໍ່ໄດ້ຢູ່ທີ່ຕົວຢາ ມັນຢູ່ທີ່ວິທີການປະຕິບັດໂຕຂອງເຮົາມັນບໍ່ຖືກວິທີ. ຢາມັນໄປກະຕຸ້ນໃຫ້ຮ່າງກາຍເຮົາຜະລິດນ້ຳນົມແລ້ວ ແຕ່ເຈົ້າບໍ່ລະບາຍອອກ ຮ່າງກາຍມັນກໍຢຸດການຜະລິດນ້ຳນົມ. ດັ່ງນັ້ນແມ່ເປົ້າຈຶ່ງອອກມາແນະນຳເນາະ ສຳລັບແມ່ໃດທີ່ວ່າຢາກມີນ້ຳນົມ ໜຶ່ງ ໃຈເຮົາກ່ອນ ຕັ້ງເປົ້າໝາຍເລີຍວ່າເຮົາຕ້ອງຜະລິດນ້ຳນົມ. ສອງ ງົດນົມຜົງທຸກຊະນິດ. ສາມ ໃຫ້ລູກດູດເຕົ້າ ຫຼື ປ້ຳໃຫ້ຖືກວິທີ. ສີ່ ກິນນ້ຳໃຫ້ຫຼາຍໆ. ຫ້າ ພັກຜ່ອນໃຫ້ພຽງພໍ. ຫົກ ເຮັດໃຫ້ຈິດໃຈສະບາຍ ມີຄວາມສຸກ ນ້ຳນົມແມ່ພຸ້ງປີດ.